ສະບາຍດີທຸກຄົນ, ມື້ນີ້ມາເບິ່ງຍາມຄ່ຳຄືນຂອງວັນທີ 14 ກຸມພາ 2022 ເນາະ. ນີ້ກໍຈະເປັນເສັ້ນທາງແຕ່ປະຕູໄຊໄປຫໍຄຳ. ບັນຍາກາດຂອງລົດກໍຈະບໍ່ຕິດປານໃດເນາະ, ຈະເປັນບາງບ່ອນທີ່ຕິດ. ແລະນີ້ກໍຄືເສັ້ນທາງສີຫອມເນາະ, ບ່ອນເຂົາເຈົ້າຂາຍຂອງກິນຫຼາຍໆ. ບ່ອນນີ້ຈະມີໂຊນທີ່ເຂົາເຈົ້ານັກທ່ອງທ່ຽວເຂົາຈະມັກມາຍ່າງຫຼິ້ນນະ, ເພາະຈະມີຂາຍຂອງກິນແຄມທາງຕະຫຼອດເລີຍ, ຂາຍທຸກໆມື້ເລີຍ. ແລ້ວກໍຈະມາຕໍ່ກັນຢູ່ທີ່ແຄມຂອງເນາະ, ບ່ອນ walk in ຫຼືວ່າບ່ອນທີ່ທຸກຄົນມາຍ່າງອອກກຳລັງກາຍເນາະ, ຍ່າງສະຫວິດສະຫວາດເນາະ. ແລ້ວກໍມາເດີທຸກຄົນ Night Market ສວນເຈົ້າອະນຸວົງ. ມື້ນີ້ເປັນວັນທີ 14 ກຸມພາເດີ ຄົນຫຼາຍເນາະ, ຫຼາຍເປັນພິເສດເລີຍແຫຼະ ເພາະວ່າມັນເປັນວັນສຳຄັນເນາະ, ເຂົາເຈົ້າກໍພາລູກພາເຕົ້າເຂົາເຈົ້າມາຫຼິ້ນມາທ່ຽວ ແລ້ວກໍພາສູ່ພາແຟນຍັງມາຍ່າງຫຼິ້ນຊື້ເຄື່ອງຊື້ຂອງ ຊັອບປິງເນາະ. ບັນດາຫ້າງຮ້ານຂາຍເຄື່ອງຕ່າງໆ ກັບມາຄຶກຄັກແລ້ວເນາະທຸກຄົນເນາະ, ເນື່ອງຈາກສະຖານະການໂຄວິດກະຊົບເຊົາໄປຫຼາຍເຕີບເນາະ, ເຮັດໃຫ້ເສດຖະກິດກະບໍ່ດີປານໃດ. ແມ່ຄ້າຊາວຂາຍເນາະ ເພິ່ນກະບໍ່ເອັນຈອຍປານໃດເນາະ ຊ່ວງຜ່ານມາເນາະ, ແຕ່ວ່າຕາມເຫັນເນາະ ຄົນມາຍ່າງກະຫຼາຍພໍສົມຄວນແຫຼະເນາະ, ເຖິງຈະບໍ່ຫຼາຍເທົ່າກັບຊ່ວງກ່ອນໂຄວິດ ແຕ່ວ່າມັນກະຫຼາຍສົມຄວນແຫຼະເນາະ, ເນື່ອງຈາກມັນກະເປັນວັນ 14 ກຸມພາແດ່ເນາະ, ກໍເລີຍເຮົາມາຍ່າງໂງ່ຕາມພາສາຄົນໂສດ. ໂສດບໍ່ແມ່ນວ່າໂສດຍ້ອນບໍ່ມີແຟນ, ໂສດເພາະວ່າແຟນຢູ່ໄກເຫຼືອເກີນ. ແລະຕໍ່ມາເຮົາກໍຈະມາຕໍ່ກັນທີ່ປະຕູໄຊທຸກຄົນ. ປະຕູໄຊນີ້ກໍຄົນຫຼາຍເນາະ, ປົກກະຕິນະ ແຕ່ກ່ອນໂຄວິດນະ ຄົນຈະຫຼາຍກວ່ານີ້ເນາະ, ແຕ່ວ່າສະຖານະການໂຄວິດເນາະ ກໍບໍ່ຫຼາຍປານໃດ, ແຕ່ມັນກໍຫຼາຍກວ່າຕອນທີ່ຊ່ວງໂຄວິດລະບາດໜັກໆ ແຮງບໍ່ມີຄົນເລີຍເນາະທຸກຄົນ. ມາເບິ່ງນ້ຳພຸເນາະ ເປັນສີສັນອະລັງການງານຕາເນາະ, ເຈັດສີວິບວັບ ວິບວັບ ວິບວັບ ວິບວັບເນາະ, ຄົນກໍຫຼາຍ. ເປັນເອກະລັກຢ່າງໜຶ່ງເນາະ ທີ່ແບບວ່າປະຕູໄຊເນາະ ເປັນເອກະລັກຄູ່ບ້ານຄູ່ເມືອງຂອງ ສປປ ລາວເນາະ. ຕ່າງຊາດຕ່າງປະເທດທີ່ເຂົາເຈົ້າມາ ເຂົາກໍຢາກເຫັນປະຕູໄຊນີ້ແຫຼະ ເປັນສິ່ງສຳຄັນເລີຍແຫຼະ ປະຕູໄຊເນາະ, ທາດຫຼວງ ບ່ອນເຂົາເຈົ້າມັກມາເນາະ. ຈຸດທ່ອງທ່ຽວ ຈຸດແລນມາร์ກຂອງນະຄອນຫຼວງວຽງຈັນ ກໍຈະມີປະຕູໄຊ, ທາດຫຼວງ, ວັດຊຽງຄວນ, ວັດພະແກ້ວ. ຈຸດແລນມາร์ກຂອງນະຄອນຫຼວງວຽງຈັນ ກໍຈະມີວັດສີເມືອງເນາະ, ຈະມີຢູ່ສາມສີ່ບ່ອນນີ້ແຫຼະ ທີ່ເປັນຈຸດແລນມາร์ກໜັກໆ ທີ່ວ່ານັກທ່ອງທ່ຽວມັກມານະ. ແລ້ວກໍຈະພາທຸກຄົນເນາະ ໄປເບິ່ງຄ້ອງສັນຕິພາບເນາະ. ໃຜທີ່ວ່າມາປະຕູໄຊແລ້ວບໍ່ໄດ້ໄປເຫັນຄ້ອງສັນຕິພາບ ແມ່ນມາບໍ່ຮອດປະຕູໄຊເນາະ. ແລະແລ້ວໃນຄ່ຳຄືນນີ້ ເຮົາກໍຈະມາຕໍ່ກັນຢູ່ທີ່ຈອມມະນີເຊັນເຕີເນາະທຸກຄົນ, ເປັນງານຕະຫຼາດນັດອາຫານເນາະ ທີ່ເຂົາເຈົ້າຂາຍອາຫານສາລະພັດນານາປະການເນາະ. ມື້ນີ້ກໍຄົນຫຼາຍເປັນພິເສດທຸກຄົນ, ກໍຈະມີອາຫານຫຼາຍຢ່າງໃຫ້ເຮົາເລືອກກິນເລືອກຊິມເນາະທຸກຄົນ. ຈະມີພວກຮອດຫຼອກ ຮອດແຫຼກ ປີ້ງຮອດຫຼອກ ຮອດຫຼອກ ອະໄລສັກຢ່າງ ອະໄລທຳໄມເຍອະແຍະເນາະທຸກຄົນ, ມີຫຼາຍ ສົ້ມຕອກ ສົ້ມຕຳເນາະ ຍຳຈອກ ຍຳຈີນ ທອດປາໝອກ ປາໝຶກ ປີ້ງປາໝຶກ ປາມັດ ມີເບິດທຸກຢ່າງເລີຍທຸກຄົນ ເຫຼົ້າເບຍເນາະ. ແລ້ວກໍຈະມີນີ້ເລີຍທຸກຄົນ ກໍຄືວັນວາເລັນທາຍເນາະ ຂາດບໍ່ໄດ້ອີ່ຫຼີ ກໍຄືດອກກຸຫຼາບກາຕູນເນາະ. ປີນີ້ບໍ່ໄດ້ເດີທຸກຄົນ ໄດ້ແຕ່ເງິນຈ້າ. ແລ້ວກໍປີ້ງປາໝຶກ ມີຫຼາຍຢ່າງສາລະພັດອາຫານເນາະ. ເສື້ອຜ້າກໍມີເດີທຸກຄົນ. ເປັນຄືກັນບໍ່ທຸກຄົນ ເວລາທີ່ເຂົາເຈົ້າເຮັດງານຕະຫຼາດນັດ ຫຼືວ່າງານອາຫານຈັ່ງຊີ້ນະ ເລາະຊື່ໆ ເລາະແທ້ເລາະວ່າ ບໍ່ຮູ້ວ່າຊິກິນອີ່ຫຍັງດີເນາະ ແຕ່ວ່າເຮົາບໍ່ຮູ້ວ່າເຮົາຊິເລືອກກິນອີ່ຫຍັງດີເນາະ ກໍເລີຍມາເບິ່ງປາໝຶກ ປາໝຶກທຸກຄົນ ປາໝຶກ ປີ້ງປາໝຶກ ສິ່ງທີ່ໄດ້ເລາະທົ່ວຕະຫຼາດນັດ ໄດ້ແຕ່ປາໝຶກຖ້ວຍດຽວພີ່ນ້ອງເອີຍ. ເບິ່ງເອົາ ລາດນ້ຳຈິ້ມເນາະ ແຊບໆ ຍົວໆ ຈ້າ. ສຳລັບສາຍດິງສາຍດັງເນາະ ສາມາດຊື້ເບຍມານັ່ງກິນໄດ້ເດີທຸກຄົນ ມານັ່ງເບິ່ງຄອນເສີດເນາະ ຟີດສິລະປິນເຂົາເຈົ້າຮ້ອງເພງຢູ່ນີ້ ເຂົາເຈົ້າມີເວທີເນາະ ຮ້ອງເພງໃຫ້ເຮົາເບິ່ງ ເຮົາກໍນັ່ງກິນໄປນຳ ຊົມໄປນຳເນາະ. ສຳລັບໃຜທີ່ມັກຄລິບນີ້ກໍຝາກກົດຕິດຕາມ ກົດໄລ ກົດແຊໃຫ້ແດ່ເດີທຸກຄົນເດີ. ຂອບໃຈຫຼາຍໆ ບາຍບາຍ ໄປກ່ອນ. The thought of you, you're making me feel brand new. You're more than a sunshine in my eyes. You got those pretty eyes in your head.